ວກເຈົ້າເຄີຍສົງໄສບໍ່ວ່າ QR Code ທີ່ພວກເຈົ້ານຳໃຊ້ແອັບທະນາຄານໃນການສະແກນຈ່າຍເງິນ ເບື້ອງຫຼັງມັນເຮັດວຽກຈັ່ງໃດ? ມາ ມື້ນີ້ຂ້ອຍຊິເວົ້າໃຫ້ຟັງ. QR Code ປຽບສະເໝືອນນາມບັດດິຈິຕອນເດີພວກເຈົ້າເດີ. ເຊິ່ງວ່ານາມບັດດິຈິຕອນໂຕນັ້ນຫັ້ນ ມັນເຈັ່ນເປັນຮູບລ່ຳໆ ຈຳມິດຈຳມິດແມ່ນບໍ່? ເຊິ່ງໃນຫັ້ນມັນປະກອບຂໍ້ມູນສຳຄັນກໍຄື ຊື່ທະນາຄານ, ເລກບັນຊີທະນາຄານ ແລ້ວກໍຊື່ຂອງບຸກຄົນ. ຕົວຢ່າງວ່າເຈົ້າສະແກນເນາະ, ແອັບສະແກນຂອງກ້ອງຂອງແອັບທະນາຄານຫັ້ນນະເນາະ, ມັນຈະທຳການອ່ານຈາກ QR Code ໂຕນັ້ນ ແລ້ວຈະໄດ້ເທັກ ຫຼືວ່າເປັນສະຕິງໂຕໜຶ່ງ ເປັນຂໍ້ຄວາມອອກມາ ແລະ ລະບົບທະນາຄານນະ ມັນຈະຈັບເອົາຂໍ້ຄວາມໂຕນັ້ນ ເພື່ອເປັນໂຕລະບຸວ່າການໂອນຈາກບັນຊີ A ໄປຫາບັນຊີ B ເພື່ອໃຫ້ມັນເກີດທຸລະກຳຜ່ານຊ່ອງທາງທະນາຄານ. ເມື່ອພວກເຈົ້າກົດຢືນຢັນໂອນ, ແຕ່ສຳຄັນຢ່າລືມກວດສອບຊື່ຮ້ານຄ້າເດີທຸກຄົນ, ເວລາພວກເຈົ້າໄປສະແກນຫັ້ນນະ, ບາງເທື່ອມັນອາດຈະແຝງໄປດ້ວຍວິຊາຊີບ ເອົາ QR Code ຄົນອື່ນມາແປະໜ້າຮ້ານຄ້າ. ໂຕນີ້ມັນກໍເຄີຍມີເຫດການ, ມີແຕ່ພວກເຈົ້າລະວັງເວລາສະແກນວ່າ ຊື່ຮ້ານມັນຕົງກັບຮ້ານທີ່ພວກເຈົ້າໄປກິນເຂົ້າ ຫຼືວ່າຮ້ານທີ່ພວກເຈົ້າໄປຊື້ເຄື່ອງບໍ່. ໂຕນີ້ກໍຝາກກັນຟັງກັນເດີທຸກຄົນ. ແລະກໍນີ້ກໍຄືເປັນການເວົ້າໜ້າກ້ອງຂອງຂ້ອຍມື້ທີສາມ. ໃຈທຸກຄົນທີ່ຕິດຕາມ ມັກເລື່ອງລາວດີໆແບບນີ້ ຕິດຕາມໄວ້ເລີຍ.